ອັນຝັກໝາກປີ ອັນນີ້ບໍ່? ໂອ້ ອັນນັ້ນເຮົາຕ້ອງຫາແນວສີດາ. ໂດຍ. ນີ້ ຄວນແນວກ່ອນ ຢ້ານມັນໄໝ້ໝໍ້ ເຮົາກະຖອກນ້ຳລົງຈັກໜ້ອຍ. ຖ້າສົມມຸດເຮົາຟັກບໍ່ໃສ່ນ້ຳນີ້ ມັນຈະດຳ. ໂອ້ ແປກຫູແປກຕາຫຼາຍພີ່ນ້ອງ ຜູ້ທາງດ້ານໃນ ຖືວ່າເພິ່ນນີ້ເທ ມາແລ້ວພີ່ນ້ອງ ມາຮອດແລ້ວ ເຄື່ອງອຸປະກອນ ມີແຕ່ເຮົາເອົາໝາກປີອອກມາ ມື້ນີ້ເຮົາຊິເຮັດ ຕໍ່ໄຟຂຶ້ນ ມື້ນີ້ເຮົາຊິເຮັດແກງປີ. ເອົາໝາກປີເອົາອອກກ່ອນກໍໄດ້. ວາງໄວ້ນັ້ນ ໂອເຄ. ວູ້ ສຸດຍອດ ອາຫານເຮົາວັນນີ້ ອາຫານທຳມະຊາດທັງນັ້ນເລີຍ. ປີສອງໜ່ວຍ ສາມບໍ່? ໂດຍ. ໂອເຄ ເອົາສາມໂຕນີ້ເລີຍ. ເຮົາຈະອັນນັ້ນກ່ອນ ເອົານ້ຳໃສ່ເດີ ປີມັນຈັ່ງບໍ່ດຳ. ໂດຍ. ໄປລ້າງໝາກປີກ່ອນ ລ້າງໝາກປີມາ. ເປັນຢູ່ບໍ່? ອັນຝັກໝາກປີ ອັນນີ້ບໍ່? ໂອ້ ອັນນັ້ນເຮົາຕ້ອງຫາແນວໃສ່ອີກ. ອັນນີ້ປະນີ້ກ່ອນກໍໄດ້ ໂຕນີ້ ໂຕນີ້ເຫັດໂຕນີ້ເນາະ. ແກງໃສ່ໄດ້ບໍ່ເຫັດນີ້? ໄດ້ບໍ່? ບໍ່ເປັນຫຍັງບໍ່? ບໍ່ເບື່ອບໍ່? ໂອເຄ ໃຊ້ມີດເດ້. ກິນນ້ຳກ່ອນກໍໄດ້. ໄດ້ມາແລ້ວພີ່ນ້ອງ ນີ້ ມະເຂືອ ເຫັດ ແລ້ວກໍໝາກເຜັດເນາະ. ອັນນີ້ຄືຫົວສີໄຄ ປີ ກ້ວຍ ນີ້ເນາະ ຄົບຊຸດເລີຍ. ໄປເອົາຢູ່ສວນນ້ອງທິດາມື້ນີ້ ຄົບເຊັດເລີຍ. ດຽວໃຫ້ນ້ອງສາວເພິ່ນເຮັດ ຊິສອນເພິ່ນວິທີເຮັດມື້ນີ້ເນາະ. ໂອເຄພີ່ນ້ອງ ດຽວເຮົາຈະມາສອນນ້ອງທິດາເພິ່ນເຮັດ ອັນເຂົາເອີ້ນວ່າອີ່ຫຍັງເນາະ? ເຂົາເອີ້ນວ່າ ປີ ໝາກປີເນາະນີ້ເນາະ. ປົກກະຕິຕ້ອງເອົານ້ຳມາໃສ່ນີ້ ເອົານ້ຳໃສ່ບໍ່? ເອົານ້ຳໃສ່ນີ້ປ້ອງກັນບໍ່ໃຫ້ມັນດຳເນາະ. ຖ້າມັນດຳມັນຈະບໍ່ແຊບ. ໃສ່ນ້ຳສະອາດເນາະ ລ້າງມືໜ້ອຍໜຶ່ງ. ຂັ້ນຕອນແລກເຮົາຕ້ອງນີ້ກ່ອນ ເຂົ້າໃຈບໍ່ທິດາ? ໂດຍ. ນີ້ ມື້ນີ້ໃຫ້ນາງເອກເປັນຕາກ້ອງ ສອນນາງເອກເພິ່ນ ສອນນາງເອກເພິ່ນແຕ່ງກິນ. ປົກກະຕິເຄີຍແກງບໍ່ໝາກປີນີ້? ບໍ່ເຄີຍ. ບໍ່ເຄີຍບໍ່ນີ້? ແລ້ວກໍ ໂດຍ ຊອຍນີ້ ຈາກນັ້ນກໍຊອຍ ແກງປີກ້ວຍໃສ່ອັນນັ້ນ ລອງເບິ່ງມື້ນີ້. ອ້າຍເຄີຍກິນແລ້ວບໍ່? ເຄີຍ. ດົນໆຈະກິນເທື່ອ ຈັ່ງແຊບ ອາຫານບ້ານໆຈັ່ງຊີ້ນະ. ຝົນເລີ່ມມາອີກແລ້ວ ຝົນຕົກທຸກມື້ເລີຍເນາະ ຊ່ວງນີ້ເນາະ. ທຸກມື້ເລີຍ. ບໍ່ຄ່ອຍວ່າງນະຝົນ. ຊ່ວງເຂົ້າສັກໄຮ່ນີ້ແຫຼະ. ມັນເຮັດໃສ່ເຂົ້າສັກໄຮ່ນີ້ເນາະ. ໂດຍ. ການທີ່ເຮົາຈັກປີກ້ວຍນີ້ ເຮົາຕ້ອງທຳໃຈເລີຍ ເພາະວ່າມືມັນຈະດຳ. ເປັນບໍ່? ປະມານນີ້ເປັນບໍ່? ເປັນ. ເປັນເນາະ. ປະມານນີ້ແຫຼະ ເອີ້ນວ່າແກງປີກ້ວຍນະ. ແກນມັນຖິ້ມເນາະ. ເອົາ ທິດາລອງເຮັດເບິ່ງ ນີ້ລອງເຮັດໃຫ້ເບິ່ງແລ້ວ. ໄປ ເຂົ້າໄປ. ຕັດຖິ້ມໂລດ. ເອີ ຕັດໂລດ. ລອງເບິ່ງ ແກງປີກ້ວຍໃນບ້ານເດີ. ໃນບ້ານ ຫາເອົາຫົວສີໄຄຈັກສອງຫົວໄປລ້າງໃຫ້ແດ່. ໂອເຄ ໃສ່ໃນບ້ານພ້ອມເດ້ ບັດນີ້ໃນບ້ານມາກໍໃສ່ໃນບ້ານພ້ອມເດ້ ເພາະວ່າຫຼາຍມື້ແລ້ວເພິ່ນບໍ່ມາຫາ. ຕິດພາລະກິດບໍ່? ພາລະກິດຫຼາຍ. ເຮັດອີ່ຫຍັງ? ໄປວຽກເນາະ. ເອີ ໃນບ້ານຊ່ວງນີ້ວຽກເຂົ້າ. ເຂົ້າແລ້ວກໍເມື່ອຍນີ້. ເມື່ອຍເນາະ. ສະບາຍ. ເອີ ເອົາ ສັກເຂົ້າໃຫ້. ຕອນ ເອີ ພໍດີຊັ້ນນະ. ໂອເຄ ປະມານນີ້ລະ ການທີ່ເຮົາເຮັດ ເອົາສ່ຳນີ້ແຫຼະ ພໍດີງາມ ພໍດີແຊບ. ແກງປີກ້ວຍ ໃຜບໍ່ເຄີຍກິນກໍໄດ້ກິນມື້ນີ້ແຫຼະ. ນ້ອງບໍ່ເຄີຍກິນ ກໍກິນມື້ນີ້ແຫຼະ. ເຈົ້າບໍ່ເຄີຍບໍ່? ໂດຍ. ໂອ້ ດຽວຊິຈັດໃຫ້ເມນູແກງປີກ້ວຍ. ຂົ້ວກັບຫຍັງ? ຮະ? ຊີ້ນໝູ. ຊີ້ນໝູ ແກງປີກ້ວຍໃສ່ຊີ້ນໝູ ສູດໃໝ່ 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 ໃຫ້ນາຍຊ່າງກິນໂລດ. ກິນແລ້ວກໍຕິດໃຈດອກ. ຕິດໃຈກໍບໍ່ອຶດ ໝາກປີ. ໝາກປີບໍ່ອຶດເນາະ. ແຊບ. ເອົາອີກ. ແກງທຳມະຊາດໄດ໋ນີ້ ຊິແກງເປັນທຳມະຊາດ. ມື້ນີ້ໃຫ້ນາຍບ້ານເພິ່ນມາເຮັດອັນນັ້ນ ເຮັດຕ້ອນບາງໆເດີ ແຊບໆ. ເຮົາຊິເຮັດແກງປີໃສ່ຊີ້ນໝູ ຊີ້ນໝູໃສ່ປີ ພໍດີແຊບໆເລີຍ. ໃຫ້ນາຍບ້ານມາຊ່ວຍ. ອັນນັ້ນທິດາ ເຮົາມາແຕ່ສວນມື້ນີ້ເນາະ. ຈັດໄປເລີຍ ຂົ້ວຊີ້ນໝູພີ່ນ້ອງເນາະ. ນີ້ຂົ້ວຊີ້ນໝູເດີ ຂົ້ວຊີ້ນໝູກ່ອນ ໃຫ້ຊີ້ນໝູສຸກ ແລ້ວເຮົາຈັ່ງເອົານ້ຳໃສ່ ເອົານ້ຳໃສ່ ແລ້ວໃຫ້ມັນຟົດ ແລ້ວເຮົາຈະເອົາປີລົງ ເຮົາຈະເຮັດແກງປີ. ກໍເຫັນມື້ນີ້ແຫຼະເນາະ. ເຈົ້າເຄີຍກິນຢູ່ບໍ່? ບໍ່ເຄີຍ. ສ່ວນຫຼາຍມີແຕ່ເອົາມາກິນດິບ. ແມ່ນ. ດຽວໄດ້ກິນມື້ນີ້ລະ. ທິດາລ້າງອັນນັ້ນໃຫ້ອ້າຍເດີ ລ້າງໝໍ້ ໃສ່ໝໍ້ນະ. ໃຫ້ທິດາລ້າງຫົວສີໄຄ ຈັກໜ້ອຍເຮົາຊິລ້າງໝໍ້. ອັນນີ້ໃຫ້ນາຍບ້ານເພິ່ນເປັນຜູ້ອັນນັ້ນຊອຍ ຜູ້ເຮັດ ເຮັດໃຫຍ່ໆກໍໄດ້ ດັງໝູ ບໍ່ນ້ອຍຫຼາຍກໍໄດ້. ນ້ຳເຂົ້າແລ້ວລະບໍ່? ຍັງບໍ່? ມື້ອື່ນມື້ຮື ມື້ອື່ນມື້ຮືພຸ້ນເນາະ ມື້ອື່ນມື້ຮືຈັ່ງແລ້ວພຸ້ນເນາະ. ສ່ວນນີ້ມີງານ ມື້ວານງານບໍ່? ມີວຽກຫຍັງມື້ວານນີ້? ວຽກງານນີ້ແຫຼະ. ແມ່ນ. ໂອ້ ຢາກໃຫ້ເຮົາໄປຮ່ວມບໍ່? ໂອ້ ບໍ່ກ້າ. ເບິ່ງສະພາບມັນບໍ່ພຽງພໍ ກໍເລີຍຍຸບເລີຍ. ເພາະຕົວມັນເບ ເພາະວ່າອາຫານຫຼາຍ ໄຄອັນນີ້ ຂ້ອຍຍັງບໍ່ໄດ້ກິນ. ໂອເຄ ເອົາ ທິດາ ຕຳບັກເຜັດໃຫ້ ຢາກຕຳບັກເຜັດໄດ້ກໍຕຳ ຕຳບັກເຜັດກ່ອນ. ມື້ນີ້ຈະມາສອນທິດາເຮັດ ເປັນນົວເຫ່ຍບໍ່? ອໍ ແມ່ນໄຜປາດຜົງເປັນນົວກະດຽວກະໂດດ ສ້າງບໍ່? ເອົາໄປຕຳໄກ່ມາ ເສຍຂອງນີ້ລະ. ຕຳໂລດນະ ໃຫ້ມັນເຕິງໆໂລດນະ. ຢ່າມັນຊິເປັນຫຍັງ. ອໍ ນີ້ຕຳໃສ່ນີ້ ຕຳ ສາເຫດທີ່ເຮົາເອົາເຕົາຂຶ້ນເທິງກໍຄືມັນປຽກທາງດ້ານລຸ່ມເນາະ ແລ້ວກໍຕຳບໍ່ເລະປານໃດກໍໄດ້. ປະມານນັ້ນແຫຼະ ໂອເຄ ໄດ້ເລື່ອງ. ເບິ່ງໄປນຳເດີເນາະ ເຮົາມາເຮັດແກງປີພີ່ນ້ອງ ເຮົາມາເຮັດແກງປີ ຕັກນ້ຳໃສ່ຈອກໃຫ້ອ້າຍ ຈອກ. ນີ້ກໍຄືຊີ້ນໝູ ແກງປີໃສ່ຊີ້ນໝູພີ່ນ້ອງ. ນີ້ ໃຫ້ທິດາເປັນຄົນເບິ່ງ ເປັນຄົນອັນນັ້ນ. ຢູ່ນີ້ກໍບໍ່ມີຫຍັງຫຼາຍດອກ ກໍມີເກືອ ແລ້ວກໍ ໜຶ່ງຈອກ. ບໍ່ໃສ່ຫຼາຍປານນັ້ນດອກ ບໍ່ຟ້າວໃສ່ ດຽວອ້າຍໃສ່ເອງ. ໂອເຄ ສູງນີ້ເຫັນບໍ່? ແມ່ ເຫັນ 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 ກະທຽມລົງໄປ. ນີ້ ສູດບ່າວຕຸກນີ້ຈະບໍ່ໃສ່ນ້ຳມັນ ເພາະວ່າເຮົາແກງປີເດ້ ແກງທຳມະຊາດເນາະ. ນີ້ແຫຼະ ຢ່າໃຫ້ມັນຫຼາຍ ມັນຫຼາຍກໍບໍ່ຄັກ. ເຄີຍກິນບໍ່? ບໍ່ເຄີຍ. ແກງປີຊີ້ນໝູເດ້ ໃນບ້ານກໍຍັງບໍ່ທັນເຄີຍ. ໃນບ້ານຕຸ້ມລີບໍ່ມີໃຜເຄີຍເລີຍ. ແມ່ນ. ອັນນີ້ຄັ້ງແລກແມ່ນບໍ່? ແມ່ນ. ກ່ອນອື່ນໝົດເຮົາຂົ້ວອັນນີ້ໃຫ້ມັນສຸກກ່ອນ ຂົ້ວຊີ້ນໝູກ່ອນ ຂົ້ວເນື້ອກ່ອນ ຢ້ານມັນໄໝ້ໝໍ້ ເຮົາກໍຖອກນ້ຳລົງຈັກໜ້ອຍ ພໍປະມານນີ້. ນ້ຳນີ້ໃສ່ນີ້ ໃສ່ແນ່ນອນ ແຕ່ກ່ອນອື່ນໝົດເຮົາຕ້ອງຂົ້ວຊີ້ນໝູໃຫ້ສຸກກ່ອນ ໄຟຕ້ອງແຮງໜ້ອຍໜຶ່ງເນາະ. ເອົາກະທຽມນຳ ແລ້ວກະໝາກເຜັດຕຳມຸ່ນໆເນາະ ໃສ່ເກືອໜ້ອຍໜຶ່ງເພື່ອໃຫ້ມັນແຫຼກ. ເຮົາໄດ້ເຫັດມາພ້ອມມື້ນີ້ ສູດກະບໍ່ແມ່ນມົວດອກນີ້ເນາະ ເຄີຍແກງຢູ່. ດຽວເຮົາຈະເອົາໃສ່. ຝົນມາບໍ່? ບໍ່ຢ້ານຝົນມານະ ມີມັນຫຼົບ. ມື້ວານນີ້ ມື້ຄືນນີ້ກໍນອນໄຟດັບໝົດຄືນລະ ຊິຢ້ານຫຍັງເນາະ. ຫອມ ຫອມ. ຫອມບໍ່? ໂດຍ. ນີ້ລະ ດຽວຊິເຮັດໃຫ້ກິນ ສູດບ່າວຕຸກ. ໂດຍ. ບາງຄົນເຂົາເຈົ້າແກງໃສ່ເຂົ້າເບືອເດ້. ອໍ ເຂົ້າເບືອໜ້ອຍໜຶ່ງ ເອົາເຂົ້າທີ່ເຮົາມານີ້ລະ. ເຮົາມີແຕ່ກິນດິບ ແລ້ວກໍຕົ້ມຈ້ຳແຈ່ວ ປີເດ້ ປີແມ່ນ. ໂອ້ ລອງເບິ່ງ ລອງເບິ່ງ ລອງສູດມືບ່າວຕຸກລອງເບິ່ງເນາະ. ແມ່ນ. ຖ້າຄັກແທ້ໃສ່ປາແດກ. ເປັນບົດຮຽນໃນມື້ນີ້. ແຕ່ວ່າອາແມັກກິນບໍ່ໄດ້ ເພິ່ນບໍ່ສະບາຍ ກໍເລີຍ ເອົາຊີ້ນໝູເດ້ ກິນໄດ້ບໍ່? ໄດ້. ກິນໝູໄດ້ ບໍ່ເປັນຫຍັງ ໄດ້ ກິນບໍ່ໄດ້ແຕ່ແຈ່ວໝາກເຜັດເນາະ. ແມ່ນ. ແຈ່ວໝາກເຜັດກິນບໍ່ໄດ້ເດ້ ແມ່ນບໍ່? ມັນຕ້ອງໄດ້ກິນແບບແຊບໆ ອະລ່ອຍໆເນາະ. ໄປລ້າງຜັກຫອມໃຫ້ອ້າຍບັດນີ້ ຫອມຢູ່ເທິງ ຫອມບົວ ໃສ່ກໍໄດ້ ບໍ່ໃສ່ກໍໄດ້ ຜັກຫອມເນາະ. ກິນຕາມ ເອົາເບິ່ງ ເຂົ້າມາໃກ້ໆ ນີ້ ເຫັນບໍ່? ນີ້ ຫອມບົວ ເອົາແຕ່ຫອມບົວ ໂອເຄ ອອກໄປ. ຫຼັງຈາກມັນສຸກ ເຮົາກໍຄ່ອຍ ໃສ່ນ້ຳ ຊົກນ້ຳລົງໄປ. ອ່ະ ເອົາອີກ ເອົານ້ຳອີກ ມາໂລດ. ໃບບົວ ເຮົາລືມເກັບໄວ້ຢູ່ເຮືອນ. ຍັງບໍ່ ຜັກບົວນະ. ແມ່ນ ຜັກບົວ ມັນຫຼາຍບໍ່ສຸດ ໄດ້ຂອງໂລດ. ໂອ້ ແນວນັ້ນເນາະ ສູດມັນ. ເອົາມາອີກ ຕ້ອງໄດ້ໃສ່ອີກ ມາອີກຈັກສີ່ຈອກ. ໃຫ້ຊ່າງຊົດນ້ຳຕົວນັ້ນ ມີແຮງ. ນີ້ຄື ໂອເຄ ເອົາລົງໂລດ ເອົາລົງໝົດນັ້ນແຫຼະ ເອົາມາອີກ ຫຼາຍຈອກ. ສາມຈອກ. ສີ່ກັບໜຶ່ງ. ລົງໄປ ອີກຈອກໜຶ່ງພໍ. ຫຍອກ. ຫ້າຈອກ ພໍ. ດຽວໄດ້ກິນ ດຽວຕິດໃຈ. ເປັນບົດຮຽນແນວນີ້. ໂອ້ ລືມຢ່າງໜຶ່ງພີ່ນ້ອງເອີຍ ປົກກະຕິຕ້ອງມີຫົວສີໄຄ ບໍ່ເປັນຫຍັງ ໃສ່ຕາມຫຼັງກໍໄດ້ ສູດມົ້ວ. ພໍເອົາລ້າງຫົວມາ ຫົວສີໄຄ ມີແຕ່ຫົວໃຫຍ່ໆ ໄປເອົາມາຢູ່ສວນນ້ອງສາວເພິ່ນ ຄັກອີ່ຫຼີຈັ່ງຫວະ. ປົກກະຕິຕ້ອງຂົ້ວໃສ່ຫົວສີໄຄນຳ ແຕ່ກະຢ່າເທາະ ໃສ່ຕາມຫຼັງກະດັບກິ່ນຄາວຄືກັນ. ນີ້ລ້າງດີແລ້ວເນາະ? ແມ່ນ. ດີແລ້ວ. ໂອ້ ມັນໃຫຍ່ໂພດ ໃສ່ຕົວນີ້. ໂອ້ ຄັກອີ່ຫຼີ ຫົວສີໄຄນີ້ໄດ້ໃຈ ໃຫຍ່ດີ. ຫົວໜຶ່ງກໍຍັງໂອເຄລະ ເອົາຫຼາຍຫົວລະ. ອັນນີ້ຄືຫົວຕະໄຄເນາະ. ໂອເຄ. ລົງໄປ. ໂອ້ ກິ່ນຫອມຫົວສີໄຄເດ້ບັດນີ້ ຊຸຍ. ມາ ຕົວນີ້ຈະເປັນເມນູຕົບທ້າຍ ຕົວນີ້ ຜັກບົວ ລ້າງສະອາດ ເຮົາຂີ້ຄ້ານນະ ເຮົາທັບເອົາກໍໄດ້. ເອົາຝາໝໍ້ມາກວບໃນບ້ານບັດນີ້ ເອົາມາ ຝາໝໍ້ມາ ຍັງເອົາມາ ນັ້ນລະ. ທາສະບູ ໂອ້ ຕິດ ເອົາມາເລີຍ ທາສະບູຝາກພຸ້ນ ໄປເບິ່ງ. ໂອເຄ ດຽວເຮົາແຕ່ລໍຈັງຫວະແຕ່ໝໍ້ນີ້ຟົດພີ່ນ້ອງເອີຍ. ຫຼັງຈາກໝໍ້ຟົດແລ້ວເຮົາຈັ່ງອັນນັ້ນ ພຸ້ນ ຟາກພຸ້ນ ເຫັນບໍ່? ທາສະບູ ມາ ໂອເຄ ນີ້ເຮົາມາເບິ່ງຟົດແລ້ວໄດ໋ນີ້ ບ້ານນີ້. ຂັ້ນຕອນແລກເຮົາຂໍເອົາເຫັດລົງກ່ອນນະ ເພາະວ່າເຫັດນີ້ຢ້ານມັນບໍ່ສຸກ. ລູກປະສົມແລ້ວໄດ໋ນີ້ເນາະ ໃສ່ເຫັດພ້ອມໄດ້ ແກງປີເຮົານີ້. ແກງປີ ສອນທິດາ ທິດາເຮັດເປັນຢູ່ບໍ່ມື້ໜ້າ? ຄືຊິເປັນຢູ່ດອກເນາະ ມື້ໜ້າເນາະ. ມື້ນີ້ເຮົາກໍເອົາປີລົງເດ້ ເພາະວ່ານ້ຳມັນຟົດແລ້ວ. ເວລາເຮົາໃສ່ນ້ຳແລ້ວມັນຈະບໍ່ດຳ ເຫັນບໍ່ນີ້? ຄັນສົມມຸດເຮົາຟັກບໍ່ໃສ່ນ້ຳນີ້ມັນຈະດຳ. ຈຶ່ງຢູ່ຈຸດເກົ່າກໍໄດ້ ໂອເຄ ປະມານນັ້ນ. ໃຫ້ນາຍບ້ານເປັນຕາກ້ອງ ໃສ່ນາຍບ້ານ ເພາະວ່າມື້ນີ້ນາຍບ້ານມາຫາ. ນີ້ແກງໝົດເລີຍເນາະ ສອງສາມມື້ນາຍບ້ານມາ. ສູດນີ້ເຂົາຄືຊິບໍ່ເຄີຍກິນ ແຕ່ບ່າວຕຸກເຮັດໃຫ້ກິນ ຄັ້ງແລກ ຄັ້ງແລກ. ຊິບເລີຍ ຮຽບຮ້ອຍ ຢ່າມັນບໍ່ເຂົ້າລົ້ນຫຼາຍ. ໂອເຄ ປະມານນີ້ ດຽວແປັບໜຶ່ງ ນີ້ບໍ່ຕ້ອງເຂົ້າລົ້ນມັນດອກ ດຽວມັນຟົດ ມັນອັນນັ້ນເອງ. ແຕ່ນ້ຳນີ້ຄືຊິຊີນ້ອຍໆເວີຍ. ໃສ່ບໍ່? ມາອີກ ໜຶ່ງຈອກ ຈອກໜຶ່ງ ເຕັມຈອກນັ້ນແຫຼະ ຫຼືວ່າມັນຊິຍຶງບໍ່ເນາະ? ເອົາໃສ່ໂລດ ມາ ຈອກລົງ ວ່າ ໂອເຄ ພໍ ແກງປີມື້ນີ້ນະ ບໍ່ມີອາຫານ. ໄດ້ ໄດ້. ໂອເຄ ເຫັນແຫຼະ ອັນນີ້ສູດແກງປີພີ່ນ້ອງເອີຍ. ໂອເຄ ເອົາມາທິດາ ຊິອະທິບາຍໃຫ້ຟັງ. ພໍ່ເຖົ້າຍົກໂປ້ເລີຍ. ແກງປີນີ້ເຄີຍແກງບໍ່? ບໍ່ເຄີຍ. ແຕ່ເກີດມາມີແຕ່ໄປລ້າງແລ້ວກໍຜ່າ. ໂດຍ. ກິນກັບແຈ່ວຈ້ຳໝາກເຜັດ. ໂດຍ ແບບນັ້ນແຫຼະ. ໝາກປີເດີ ໝາກປີທີ່ເຮົາສາມາດແກງໄດ້. ນີ້ ອ້າຍເຄີຍແກງນີ້ແມ່ນ ອັນນີ້ລູກປະສົມແລ້ວເດ້ນີ້ ປີປະສົມແລ້ວ. ມັນມີປີກ້ວຍ ນີ້ກ້ວຍອັນນີ້ພ້ອມນີ້ເນາະ. ທີ່ຈິງນີ້ກ້ວຍຫຍັງທີ່ອ້າຍເອົາສອງໝາກນະ? ມີບໍ່? ກ້ວຍຕານີ. ເອີ ກ້ວຍອັນນັ້ນແຫຼະທີ່ເຂົາເຈົ້າແກງນີ້ຫັ້ນນະເນາະ. ເອົາກ້ວຍຕົວນັ້ນລະແກງໄດ້ ກ້ວຍຕົວນັ້ນ. ໂດຍ. ເອົາມາຄືອ້າຍບອກຫັ້ນແຫຼະ ລອກກາບອອກຈົນໝົດ ຄືຈັ່ງອ້າຍບອກຫັ້ນເນາະ. ແລ້ວກໍໄປລ້າງ ແລ້ວກໍມາຍຳໆໆ ຟັກ ແລ້ວເອົານ້ຳໃສ່ນີ້ ຊອຍໆໆໆ ໃສ່ ແຊ່ໃສ່ນີ້ໄວ້ ແຊ່ເກືອນຳເນາະ. ຫຼັງຈາກນັ້ນກໍໄປລ້າງອອກ ແລ້ວກໍເອົານ້ຳໃສ່ຄືເກົ່າເນາະ. ຂັ້ນຕອນຕໍ່ໄປ ເຮົາຢາກໃຫ້ມັນແຊບ ເຮົາຕ້ອງມີກະດູກໝູໃສ່ ຫຼືວ່າຊີ້ນໝູເນາະ. ແລ້ວເອົາຊີ້ນໝູໄປຂົ້ວເນາະ ໂດຍທີ່ວ່າເຮົາໃສ່ກະທຽມລົງໄປ ຫຼືວ່າຫົວສີໄຄກໍໄດ້ ຂົ້ວໃສ່ກັນເນາະ. ຫຼັງຈາກນັ້ນເຮົາຄ່ອຍ ມັນສຸກແລ້ວ ເຮົາຈະເອົານ້ຳໃສ່ເນາະ. ຄັກແທ້ກໍສູດເຮົາກໍຜ່າເຂົ້າມາ ແລ້ວກໍຕຳເຂົ້າເບືອເນາະ ຕຳເຂົ້າເບືອປົກໆໆ ແລ້ວກໍເອົາໃສ່ໃນໝໍ້ນີ້ເລີຍເນາະ ໃຫ້ມັນຟົດຮຽບຮ້ອຍ. ອັນນີ້ບໍ່ມີ ເພາະວ່າໝໍ້ເຮົາແມ່ນ ເອີ້ນ ເຂົ້າເຮົາແມ່ນບໍ່ໄດ້ມາ ເຮົາລືມມາ ເຮົາບໍ່ຄິດຊ້ຳວ່າມື້ນີ້ຊິໄດ້ກິນເມນູໂຕນີ້ເດ້. ຫຼັງຈາກທີ່ວ່າເຮົາເຮັດກິນຍັງບໍ່ທັນແລ້ວ ຊຳຊາຂອງກິນມັນສຸກເນາະ. ດຽວນີ້ເຮົາຈະພາທ່ານຜູ້ຊົມມາອັບເດດ ເພາະວ່າຫຼາຍທ່ານວ່າຢາກເຫັນເຮືອນເນາະ ເຮົາກໍອັບເດດໃຫ້ໄດ້ເຫັນຕະຫຼອດວ່າຄວາມຄືບໜ້າໄປຮອດໃສແລ້ວ. ອ້າວ ສະບາຍດີຊ່າງອຸ້ມ. ອ້າວ ສະບາຍດີ. ອ້າວ ເຂົ້າໃກ້ໆກັນກໍໄດ້ ຊິດໆ ຊິດໆ ເອີ ຍັບ ນີ້ເນາະ. ໂອ້ ມາມື້ນີ້ແປກຫູແປກຕາໜ້ອຍເນາະ. ໂອ້ ແປກຫູແປກຕາຫຼາຍພີ່ນ້ອງ. ຜູ້ທາງດ້ານໃນຖືວ່າເພິ່ນນີ້ເທເສັດສິ້ນ ຫາກໍເສັດສິ້ນມື້ນີ້ເນາະ. ແມ່ນ ຫາກໍແລ້ວ. ໂອ້ ຂະນະທີ່ເທນີ້ ເຮືອນນີ້ປະມານເທົ່າໃດ? ຄວາມສູງເທ 8 ເຊັນ. 8 ເຊັນເນາະ. ແມ່ນລະ. ທັງໝົດຕາມມາດຕະຖານ 8 ເຊັນແມ່ນບໍ່? ແມ່ນໆ. ແລ້ວກໍທາງລຸ່ມນີ້ກໍຖືວ່າສານເຫຼັກໃສ່ແມ່ນບໍ່? ແມ່ນ ສາຍເຫຼັກ ສາຍເຫຼັກໃບເບດ. ໃສ່ເຫຼັກໃບເບດເນາະ ແມ່ນ ພີ່ນ້ອງເນາະ ເພື່ອໃຫ້ມັນແໜ້ນ ແໜ້ນ ບໍ່ໃຫ້ມັນແຕກ ບໍ່ໃຫ້ມັນຮ້າວ. ແມ່ນ ເນາະ. ອັນນີ້ຕາມມາດຕະຖານຂອງຊ່າງ ເພິ່ນກໍໄດ້ເຮັດຕາມນັ້ນເນາະ. ແຕ່ວ່າບໍ່ຕຸກຄາເຮັດກິນຊ່ວງນັ້ນເລີຍບໍ່ໄດ້ມາຖ່າຍໃຫ້ເບິ່ງເນາະ ແຕ່ມາຕອນນີ້ກໍຖືວ່າແລ້ວແລ້ວເນາະ. ແມ່ນ. ເອົາ ຖືວ່າຕາມມາດຕະຖານເຮັດຄືຈັ່ງຊີ້ແລ້ວ ຫຼັງຈາກເຮົາເທຮຽບຮ້ອຍປຸບຄືຈັ່ງຊີ້ແລ້ວ ຫຼັງຈາກມື້ອື່ນລໍເຊັດມັນແຫ້ງເສັດແລ້ວ ກໍຄືເຮົາຊິເຮັດງານຕໍ່ໄປຄືເຮັດຫຍັງ? ງານຕໍ່ໄປນີ້ ມື້ອື່ນນີ້ແຜນຊິຕໍ່ເທີບນີ້ອອກກ່ອນ. ອໍ ຊິຕໍ່ເທີບນີ້. ແມ່ນ. ໂອ້ ນີ້ໆ ພີ່ນ້ອງເນາະ ກໍຄືຈະຕໍ່ມຸກ ແມ່ນ ເນາະ ຕໍ່ມຸກອອກມາທາງດ້ານໜ້າ ຍາວ 3 ແມັດເນາະ. ແມ່ນໆ. 3 ແມັດ ແຕ່ວ່າຈະເຫຼືອແຜ່ນສັງກະສີອອກໄປອີກ ເຊິ່ງວ່າສັງກະສີເຮົາສັ່ງຢູ່ 4 ແມັດແມ່ນບໍ່? 4 ແມັດ. 4 ແມັດ ພີ່ນ້ອງເນາະ. ມື້ນີ້ນາຍບ້ານເພິ່ນມາຫຼິ້ນນຳມື້ນີ້ເນາະ ມາຢ້ຽມຢາມພ້ອມ. ໂອເຄ ຂອບໃຈ ເຈົ້າ ຂອບໃຈ ເຈົ້າ ທີມງານຊ່າງຫຼາຍໆ ຂອບໃຈຫຼາຍໆເນາະ. ອ້າວ ເປັນໃດນາຍບ້ານ ໄວບໍ່ທີມງານຊ່າງຂ້ອຍ? ໄວ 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 ໄວເນາະ. ແມ່ນ. ງາມບໍ່? ໂດຍ. ງາມ ຄັກເນາະ. ຄັກ. ເອົ້າ ນີ້ພີ່ນ້ອງເນາະ ນີ້ ໄປສວນແລ້ວກໍມາເລີຍ. ແລ້ວແລ້ວແມ່ນບໍ່? ໂດຍ. ໄປສວນມາແປັບດຽວແລ້ວເນາະ. ໂດຍ. ຕົກໃຈ ຕົກໃຈບໍ່? ໂດຍ. ມາບັດນີ້ປຸບ ພີ່ນ້ອງສາມາດເຂົ້າມານອນໄດ້ເດ້ບັດນີ້ເນາະ ປູສາດນອນໄດ້ເລີຍບັດນີ້ເນາະ. ໂດຍ. ນີ້ ໃຫ້ພໍ່ເຖົ້ານອນເລີຍມື້ນີ້. ເອົ້າ ພໍ່ເຖົ້ານອນບໍ່ໄດ້ລະ ພໍ່ເຖົ້າບໍ່ໄດ້ນອນນີ້ລະມື້ແລງເນາະ. ພໍ່ເຖົ້າເພິ່ນບໍ່ໄດ້ນອນແລ້ວນີ້ ບໍ່ມີບ່ອນແຂນເປແລ້ວເພິ່ນວ່າ. ແມ່ນ. ທາງໃນເພິ່ນກໍເທຮຽບຮ້ອຍແລ້ວເນາະ. ແມ່ນ. ທາງໃນທາງນອກເພິ່ນເທຮຽບຮ້ອຍແລ້ວເນາະ. ມື້ອື່ນເພິ່ນຊິເກາະໂຕນີ້ພີ່ນ້ອງ ເກາະກະເທີບອອກມາເນາະ ແລ້ວກະເກາະ ຫຼັງຈາກເກາະແລ້ວເພິ່ນກໍຊິເລີ່ມເຮັດງານທາງໃນ ກໍຄືງານໂບກ ບາດນີ້ ໂບກ ຫຼືວ່າງານສາບເນາະ ງານສາບ. ຫຼັງຈາກນັ້ນກໍເພິ່ນຊິເລີ່ມທາສີທາຫຍັງແລ້ວເນາະ ເຂົ້າວົງກົບບານປະຕູແລ້ວເນາະ ໄປເລື້ອຍໆ ພີ່ນ້ອງເນາະ. ຖືວ່າໄວເນາະ. ໄວແຮງ. ໄວບໍ່? ໄວ. ຖືວ່າໄດ້ຢູ່ໄວ. ໄດ້ຢູ່ໄວ. ແລ້ວໄວກໍໄດ້ຢູ່ໄວ ບໍ່ຮອດເດືອນເນາະ. ໂດຍ. ຖືວ່າກ້າວກະໂດດໄປຫຼາຍພີ່ນ້ອງເນາະ. ຖືວ່າກໍມັນຈັ່ງໄວ ກໍໜຶ່ງເພິ່ນຊຳນານງານ. ໂດຍ. ເພາະວ່າເພິ່ນກໍຮຽນຈົບເຄຫະສະຖານ ຫຼືວ່າທາງໄທເອີ້ນວ່າອີ່ຫຍັງວະ ຄືຊິແມ່ນວິສະວະກອນບໍ່ສ່ຽວ? ວິສະວະກອນ. ຢູ່ໄທເອີ້ນວິສະວະກອນບໍ່? ເຄຫະສະຖານບໍ່? ເອີ ຈົບເຄຫະສະຖານ. ໂອ້ ຄືຊິມາປານໆກັນນີ້ແຫຼະເນາະ. ກະນີ້ແຫຼະ ເຂົາເຈົ້າກໍຈົບມາຈາກມະຫາວິທະຍາໄລຄືກັນເນາະ. ເຂົາເຈົ້າກໍໄດ້ ຄວາມໝາຍຄືຮັບຈ້າງມາຕັ້ງແຕ່ເໜືອຮອດໃຕ້ ມາຮອດນີ້ກໍຖືວ່າມາຕາມຄຳຮຽກຮ້ອງຕ້ອງການຂອງບ່າວຕຸກ ເພາະວ່າບ່າວຕຸກເຊື່ອໝັ້ນໃນທີມງານນີ້ ກໍເລີຍຫາທີມງານນີ້ມາເນາະ. ໂອ້ ມື້ນີ້ຄືຊິບໍ່ໄດ້ມາແລ້ວເນາະ ອັນນັ້ນເນາະ ອັນທິດາກັບວາສະໜາກັບແກ້ວຕາເນາະ. ບໍ່ໄດ້ມາແລ້ວ. ມື້ອື່ນພຸ້ນແຫຼະເນາະ. ໂດຍ. ມື້ອື່ນກໍຈັກຊິໄດ້ມາຫຼືບໍ່ ຖ້າເບິ່ງຕົວຈິງເນາະ. ໂດຍ. ເພິ່ນມາແລ້ວເພິ່ນຊິວ້າວເລີຍແມ່ນບໍ່? ວ້າວ ຕົກໃຈນະ. ຕົກໃຈແມ່ນບໍ່? ໂດຍ. ຄັນມາໃນແລ້ວນີ້ຕົກໃຈເນາະ. ໂດຍ. ເພາະວ່າມັນໄວ ມັນໄວເກີນເນາະ. ໂດຍ. ກະດີ ເກີນກຳນົດ. ປົກກະຕິເຈົ້າຄິດວ່າດົນບໍ່ຈັ່ງຊິແລ້ວນີ້? ໂດຍ ຄິດວ່າດົນ. ປະມານເທົ່າໃດ? ເດືອນປາຍແລ້ວ. ເດືອນປາຍເນາະ. ໂດຍ. ຖືວ່າສ່ຳນີ້ກໍຖືວ່າໂອເຄແລ້ວເນາະ. ແຕ່ນີ້ບໍ່ຮອດເດືອນ. ບໍ່ຮອດເດືອນເນາະ. ໂດຍ. ຖືວ່າກ້າວກະໂດດຂັ້ນໄປຫຼາຍເລີຍ. ຖ້າບໍ່ຝົນຕົກໄວແຮງ. ໂອເຄ ໂອເຄ ໂອເຄ. ເອົາ ຖືວ່າບ້ານນ້ອງສາວເນາະ ກະຊິປະມານນີ້ ໃກ້ຈະສຳເລັດແລ້ວ. ທີມງານເຮົາກໍຖືວ່າເລັ່ງດ່ວນໃຫ້ເນາະ. ນີ້ມື້ອື່ນເພິ່ນກໍຊິຕໍ່ມຸກກະເທີບອອກມາທາງດ້ານໜ້ານີ້ອີກເນາະ ເພາະວ່າຖ້າເຮົາໄປເອົາເຫຼັກມາແລ້ວ ເຫຼັກນີ້ກໍເອົາມາຄົບໝົດ. ນີ້ ແລ້ວກໍມີແທ່ງພ້ອມ. ມື້ນີ້ເຮົາໄປຊື້ເຄື່ອງກອງນ້ຳໂຕນີ້ເນາະ 1000 ລິດ ເພື່ອຈະມານີ້ແຫຼະ ໃສ່ໃນງານໂຕນີ້ເນາະ. ແລ້ວກໍມີເຫຼັກ ແລ້ວກໍມີສັງກະສີ ພວກແຜ່ນອາລູຊິງ ອີ່ຫຍັງຕ່າງໆ ທີ່ຈະຕໍ່ມຸກເຂົ້າມາ. ຖ້າເຮົາ ມື້ນີ້ທີມງານສ້າງເຮັດອອກມານີ້ ບ່າວຕຸກຈະອັບເດດໃຫ້ເບິ່ງອີກເທື່ອໜຶ່ງ ແລ້ວມັນຈະເຂົ້າຮູບເຂົ້າຮ່າງງາມເລີຍແຫຼະເນາະ. ແລ້ວກໍຈະມີປະຕູມ້ວນທັງສອງບານເນາະ ບານໃຫຍ່ໆນີ້ ເປີດຂຶ້ນເປີດລົງໄດ້ ແຕ່ໂຕນີ້ຈະຕໍ່ຍື່ນອອກມາເພື່ອໄວ້ຂາຍເຄື່ອງອີ່ຫຍັງຕ່າງໆ ແລ້ວກໍມີໂຕະມີຫຍັງມາຕັ້ງຢູ່ນີ້ເນາະ ຂາຍເຝີ ຂາຍເຂົ້າປຽກ ຂາຍຕຳ ຂາຍຫຍັງແລ້ວແຕ່ເນາະ. ເປີດຮ້ານໄດ້ຕາມສະບາຍເລີຍ ແມ່ນບໍ່? ໂດຍ. ອ້າວ ຖືວ່າຄວາມຝັນໃກ້ເປັນຈິງແລ້ວ. ເມື່ອມື້ແລງກະ ເປັນຈິງແລ້ວ ລົມປັນນ້ອງໆ ນຸ່ງໆ ຟັງວ່າ ໂອ້ ດຽວນີ້ເຮືອນເຮົາໄປຮອດນັ້ນຮອດນີ້ແລ້ວ ຕື່ນເຕັ້ນແລ້ວເນາະ ມື້ແລງເນາະ. ໂດຍ ຕື່ນເຕັ້ນ. ນອນບໍ່ຫຼັບອີກແລ້ວເນາະ. ໄປ ບໍ່ຫຼັບແນ່ນອນ. ເຮົາໄປເບິ່ງອັນນັ້ນ ອາຫານການກິນເຮົາ. ໂດຍ. ຈັ່ງໃດ ອາຫານເຮົາຈັກ ແກງປີເຮົາໄໝ້ແລ້ວບໍ່ດຽວນີ້? ໄປເບິ່ງດູ ທີມງານສ້າງເພິ່ນເມື່ອຍເດ້ເນາະ ເພິ່ນເທພື້ນມາແລ້ວ ເຮົາກໍແກງປີສູ່ເຂົາກິນນີ້. ເອົາລອງເບິ່ງດູ ຊີມເບິ່ງດູ ແກງປີເຮົາຮອດຂັ້ນໃດລະ? ເຂົາຫຼົ່ນລະບໍ່? ຍັງບໍ່? ເອົາເຂົາຫຼົ່ນເບິ່ງ ເຂົາຫຼົ່ນກ່ອນ. ເອົາ ນ້ຳໜ້ອຍໂພດບໍ່ຈັກ. ພໍດີ. ພໍດີບໍ່? ເອົາລອງຊີມເບິ່ງ ຊີມເບິ່ງ. ເປັນສີຂາວໆ. ກໍຂາວໆ ນ້ຳມັນປີເດ້. ເປັນຈັ່ງໃດ? ແຊບ. ແຊບແລ້ວ. ໂອເຄແລ້ວບໍ່? ລົດຊາດນະ ເກືອບໍ່? ໃສ່ເກືອບໍ່? ໂອເຄ ຕື່ມເຂົ້າໄປ. ເອົານ້ຳປາ ເອົານ້ຳປາ ນ້ຳປາ ເອີ ນ້ຳປາ. ໂອເຄ ພໍ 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 ໄດ້ແລ້ວ. ບໍ່ກິນ ບໍ່ກິນອັນນັ້ນຫຼາຍ. ໂອເຄ ເຂົາຫຼົ່ນໜ້ອຍໜຶ່ງ. ເອົ້າ ອາກາດກໍຄືສີມືດໆ ໜ້ອຍໜຶ່ງ ເພາະວ່າໄຟບໍ່ມາອີກແລ້ວພີ່ນ້ອງເອີຍ ມື້ນີ້ເນາະ. ມື້ນີ້ມີນາຍບ້ານມາກິນນຳ ແກງປີ ແຊບໆ ເນາະ ໃສ່ຊີ້ນໝູ ກະດູກໝູ. ຢຽດຕາມສະບາຍເລີຍນາຍຊ່າງ. ເຈັບຕີນເລີຍນາຍຊ່າງເພິ່ນ ພໍດີຢຽບເຫຼັກຕະປູພີ່ນ້ອງເອີຍ. ງານຍັງບໍ່ທັນແລ້ວເນາະ. ເພິ່ນຢາກລອງຄົງ. ຫຍັບເຂົ້າມາໃກ້ໆ ພີ້ ຫຍັບເຂົ້າມາ. ໄດ້ແລ້ວ ໄດ້ແລ້ວ. ເອົາລອງເບິ່ງດູ ຊີມເບິ່ງດູນັ້ນ ແກງປີນັ້ນ. ໄທເໜືອບໍ່ເຄີຍກິນແກງປີ ເອົາລອງເບິ່ງ. ຕາບໍ່ເຄີຍກິນແກງປີຈັກເທື່ອເນາະ. ໂຄມໄຟກໍຊິມືດໆ ນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ໄຟດັບເດ້. ໂອ້ຍ ຍອມ ຖືວ່າຟ້າຝົນນີ້ກໍບໍ່ເປັນໃຈ. ເອົາ ພໍ່ເຖົ້າກິນ ຈ້າໂດຍ. ເອົາຊີມເບິ່ງດູແກງປີນັ້ນ. ແຊບບໍ່? ເປັນຕາກິນຢູ່ບໍ່? ແຊບ. ຖ້າບໍ່ເປັນຕາກິນແລ້ວ ມື້ໜ້າບໍ່ເຮັດໃຫ້ກິນເດ້. ເວົ້າຕາມຕົງ ນາຍຊ່າງ. ໃສ່ບໍ່ ເອົາໝົດແລ້ວ ປານເລີ ບໍ່ປານເລີເນາະ. ຈັດ ໄປເລີຍພີ່ນ້ອງ ມືດໆ ນີ້ແຫຼະ. ຖືວ່າຈັກຊິວ່າຈັ່ງໃດເນາະ. ຮະ ມັນເປັນຈັ່ງໃດ? ຫຍາບ. ມະເຂືອນີ້ນະ. ເອົາ ມະເຂືອທຳມະຊາດເນາະ ເປັນຈັ່ງຊີ້ແຫຼະ. ມາພີ່ນ້ອງເອີຍ ກິນເຂົ້າກິນນ້ຳນຳກັນເນາະ ກິນງົມມືດເລີຍ ເປີດໄຟສາຍສອງມື້ນີ້ແລ້ວ ເປັນຈັ່ງຊີ້ຫັ້ນນະ ອາກາດເປັນຈັ່ງຊີ້ ມັນກໍສ້າງຄວາມຫຍຸ້ງຍາກໃນການໃຊ້ຊີວິດຂອງເຮົາໃນຍາມຄ່ຳຄືນ ເຮົາຕ້ອງໄດ້ກິນແຕ່ເວັນໆ ແດ່ ເພາະວ່າຫຼັງຈາກນັ້ນເຮົາກໍອາບນ້ຳອາບໃນກໍແຍກຍ້າຍພາກັນນັ່ງກັນນອນໄດ້ບັດນີ້ເນາະ. ນ້ອງເອີຍ ສະພາບຕອນຝົນຕົກຍາມຄ່ຳຄືນພຸ້ນ ຟ້າມາດເຫຼື້ອມ ເຮົາບໍ່ມີບ່ອນນອນເລີຍພຸ້ນ ໂອ້ ໂຈກເລີຍ. ອັນນີ້ຄືອຸປະສັກໃນການເຮັດວຽກຂອງເຮົາພຸ້ນ ລົງໂຕນີ້ເລີຍເນາະ ປ່ຽກໝົດ ແຕ່ເຮົາຕ້ອງໄດ້ກູ້ສາດນີ້ເຂົ້າມາບົນພະ ໄຟກໍດັບອີກເນາະ. ນີ້ຄືອຸປະສັກຢູ່ ຂໍໂທດຈັກ ຕາຍແລ້ວ ທີມງານສ້າງຂອງເຮົາມື້ນີ້ເນາະ ນອນກໍນອນຍາກເນາະ ເປັນຄົນຢູ່ບໍ່ນອນເຮົາ ປຽກໝົດ ຢູ່ພາກັນນອນຄົດຢູ່. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ